ອື່ນໄປຫຼິ້ນບຸນບໍ່? ໄປກະໄປ. ຄົນນີ້ແມ່ນໃຜ ຄືມາຫຍຸ້ງກັບຜູ້ສາວຂ້ອຍ? ໂອ້ຍ ໝູ່ຄູ່ເຂົາມາຊື່. ໃຜຄືມາຫຍຸ້ງກັບຜູ້ສາວຂ້ອຍ? ເຂົາເປັນໝູ່ກັນຊື່ໆ. ແມ່ນໃຜ? ໄປມັກລາວ ອີ່ພໍ່ໃຫ້ຂ້ອຍແຕ່ງງານນຳລາວ. ໄອ້ຄົນນີ້ຂ້ອຍຈອງແລ້ວ. ເອົາ ລູກເຂີຍ ໄປ ໄປລົມກັນຢູ່ເຮືອນເນາະ ໃຈເຢັນໆ ໄປ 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 ອີ່ນາງ. ວ່າຈັ່ງໃດພໍ່ ຄ່າດອງລູກສາວພໍ່ນີ້ເທົ່າໃດ? ໂອ້ ລູກສາວພໍ່ນີ້ກໍງາມປານນີ້ເນາະ ຄ່າດອງກໍ 100 ລ້ານພຸ້ນແຫຼະ ຄຳກໍ 10 ບາດ. ບໍ່ຍາກ ລູກມີປັນຍາໃຫ້ໄດ້ຢູ່ດອກ. ຢຸດ! ຢ່າ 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 ຄ່ອຍເວົ້າຄ່ອຍວ່າກັນ. ຢ່າ ໃຈເຢັນໆ ຄ່ອຍເວົ້າຄ່ອຍວ່າກັນ. ພໍ່ ຟັງ ສະບາຍດີພໍ່ໃຫຍ່. ໂອ້ ໂຕເຮັດງານໄດ້ດີເວີຍເນາະ. ອູ້ ຄັກເວີຍ ຈັ່ງຊີ້ແຫຼະ ຂ້ອຍມັກແບບນີ້ແຫຼະ. ນີ້ລູກເຂີຍຂ້ອຍ ໃຈກ້າ ໃຈກ້າອີ່ຫຼີ. ເຈົ້າໃຈກ້າອີ່ຫຼີ ຂ້ອຍນັບຖືເຈົ້າເປັນລູກພີ່ເລີຍ. ເບິ່ງແຍງລູກສາວອີ່ພໍ່ໃຫ້ດີໆເດີ. ໂດຍພໍ່. ພີ່ເອນສາ ຝາກອຸດໜູນແດ່ເດີ. ຖ້າຕິດຕາມ EP ຕໍ່ໄປເດີ.